ພິທີສອບເສັງນັກຮຽນເກັ່ງ ມ.1 ມ.3 ຂອງກຸ່ມມັດທະຍົມຕອນຕົ້ນໂພສີ ປະຈຳສົກຮຽນ 2025-2026 ໄດ້ຈັດຂຶ້ນໃນທ້າຍທິດຜ່ານມານີ້ ຢູ່ທີ່ໂຮງຮຽນ ມສ ສົງ ປາກຊັນ ໂດຍກຽດເຂົ້າຮ່ວມໃນພິທີຂອງທ່ານ ອານຸພອນ ບຸນລາວົງ ອຳນວຍການ ມ.ຕົ້ນໂພສີ, ພະຫຸມພັນ ໄຊຍະເກດ ອຳນວຍການ ມສ ສົງ ປາກຊັນ ພ້ອມດ້ວຍນັກສອບເສັງ ແລະ ຄະນະກຳມະການຮັບຜິດຊອບເຂົ້າຮ່ວມ. ທັງນີ້ກໍເພື່ອອີງຕາມທິດທາງແຜນການສຶກສາສົກຮຽນ 2025-2026 ຂອງຫ້ອງການສຶກສາທິການ ແລະ ກິລາເມືອງປາກຊັນວາງອອກ ເພື່ອໃຫ້ການສອບເສັງນັກຮຽນເກັ່ງ ມ.1 ມ.3 ໃນສົກຮຽນ 2025-2026 ໃຫ້ໄດ້ຮັບຜົນດີທາງດ້ານຄຸນນະພາບ ແລະ ປະລິມານ. ທັງນີ້ກໍເພື່ອເປັນການຜັນຂະຫຍາຍເນື້ອໃນຕົວຈິງ ແຜນພັດທະນາການສຶກສາປະຈຳສົກຮຽນ 2025-2026 ຂອງຫ້ອງການສຶກສາທິການ ແລະ ກິລາເມືອງປາກຊັນ ແລະ ປະຕິບັດຕາມຫຼັກການສອບເສັງຄັດເລືອກນັກຮຽນເກັ່ງ ແລະ ສົ່ງເສີມການຮຽນການສອນຢູ່ຊັ້ນມັດທະຍົມສຶກສາໃຫ້ນັບມື້ນັບດີຂຶ້ນ. ພ້ອມທັງເປັນການສົ່ງເສີມ ແລະ ປັບປຸງຄັດເລືອກເພື່ອສ້າງເມືອງໂຮງຮຽນແບບຢ່າງ ຄູສອນດີສອນເກັ່ງ, ນັກຮຽນດີຮຽນເກັ່ງ ໃນລະດັບຂັ້ນໂຮງຮຽນ, ຂັ້ນໝວດ, ຂັ້ນກຸ່ມ, ຂັ້ນເມືອງ, ຂັ້ນແຂວງ ແລະ ຂັ້ນກະຊວງ, ຈຶ່ງໄດ້ມີການຈັດຕັ້ງປະຕິບັດການສອບເສັງນັກຮຽນເກັ່ງຂຶ້ນທຸກໆປີ, ໂດຍປະຕິບັດຕາມແຜນການເຄື່ອນໄຫວປະຈຳປີຂອງຂັ້ນເມືອງ. ທັງນີ້ກໍເພື່ອເປັນການທົດສອບຄວາມຮູ້ຄວາມສາມາດຂອງນັກຮຽນໃນທົ່ວເມືອງປາກຊັນ ໂດຍຜ່ານການສອບເສັງຄັດເລືອກຈາກຂັ້ນໂຮງຮຽນ, ຂັ້ນກຸ່ມ ແລະ ໃນແຕ່ລະຂັ້ນ ເພື່ອເປັນການປະເມີນການຮຽນການສອນຂອງຄູ ໃນການຈັດຕັ້ງປະຕິບັດຫຼັກສູດໂຄງການຂອງການຮຽນການສອນ, ເຊິ່ງມີນັກສອບເສັງທັງໝົດ 48 ຄົນ, ຍິງ 22 ຄົນ, ສາມະເນນ 18 ອົງ, ສອບເສັງໃນສາມວິຊາຄື ວິຊາພາສາລາວວັນນະຄະດີ, ວິຊາຄະນິດສາດ, ວິຊາວິທະຍາສາດທຳມະຊາດ.